ໜຸ່ມລາວໄດ້ໄປສຳຜັດກັບລົດອັດຟາງຄັ້ງແລກໃນຊີວິດ, ເຂົາຕື່ນເຕັ້ນມາກພີ່ນ້ອງ. ສະຫວັດດີ ແລະ ສະບາຍດີທັງພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖືວ່າມື້ນີ້ບ່າວຍອດມີເລື່ອງລາວຈະມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ແລະ ຮັບຟັງກັນ. ເປັນເລື່ອງລາວຂອງບ່າວແຈັບພີ່ນ້ອງ, ທາງອ້າຍຊາຍຂອງບ່າວຍອດເນາະ ທີ່ໄດ້ໄປຕ່າງຈັງຫວັດ ແລ້ວກໍໄດ້ໄປເຫັນໄອ້ຄວາມຈະເລີນ, ຄວາມລ້ຳໜ້າ, ຄວາມລ້ຳສະໄໝຂອງຊາວກະເສດຕະກອນໄທພີ່ນ້ອງ ທີ່ທຳລົດອັດຟາງ. ດຽວບ່າວຍອດຈະຂຶ້ນໃຫ້ເບິ່ງ. ນີ້ຄືຢູ່ທາງຝັ່ງປະເທດໄທເນາະ, ເຮົາໄດ້ເຫັນຄວາມລ້ຳໜ້າລ້ຳສະໄໝເນາະ ແລະ ຖາມວ່າບ້ານບ່າວຍອດຂາຍໄດ້ບໍ່ໃນແບບນີ້ເນາະ? ຂາຍບໍ່ໄດ້ເນາະ. ຢ່າງມາກກໍຄືຖ້າຫາກເຮົາປັ່ນເຂົ້າເນາະ, ບ້ານບ່າວຍອດກໍຈະປະມານນີ້ພີ່ນ້ອງ. ພີ່ນ້ອງເຫັນບໍ່ເນາະ? ບ້ານບ່າວຍອດຈະປະມານນີ້ ເຫັນບໍ່ເນາະ? ນີ້ຄືວິທີອັດຟາງ ຫຼືວ່າວິທີເກັບຟາງໄວ້ ກໍແບບນີ້ ບ້ານບ່າວຍອດເນາະ. ແຕ່ຖ້າຫາກວ່າເປັນສ່ວນຕົງນີ້ພີ່ນ້ອງເນາະ, ເປັນສ່ວນໃນຕົງນີ້ເນາະ ນີ້ນະ ກໍຈະປ່ອຍໃຫ້ຫຍຸ້ຍເນາະ, ປ່ອຍໃຫ້ຫຍຸ້ຍ ຫຼືວ່າປ່ອຍໃຫ້ເປື່ອຍຕາມທຳມະຊາດເນາະ, ແບບວ່າບໍ່ໄດ້ມີການເກັບຂຶ້ນມາແລ້ວແບບວ່າໄດ້ລາຍໄດ້ຈາກຕົງນີ້ເນາະ. ອັນນີ້ກໍຈະປ່ອຍແບບວ່າເປັນພື້ນທີ່ໃຫ້ແບບວ່າເປື່ອຍໄປ ແລ້ວກໍເປັນຝຸ່ນເປັນປຸຍໄປເນາະ. ແຕ່ຖ້າຫາກວ່າໃນກໍລະນີທີ່ເພິ່ນເກັບ ຫຼືວ່າມີວິທີແບບວ່າເອົາໄວ້ໃຫ້ງົວກິນເນາະ, ເກັບກັກ ກໍຈະປະມານນີ້ພີ່ນ້ອງ. ນີ້ກໍຈະຄືຮ້ານເຟືອງເນາະ, ບ້ານບ່າວຍອດເນາະ ຄືຮ້ານເຟືອງທີ່ແບບວ່າເກັບຟາງໄວ້ເນາະ, ກໍຈະປະມານນີ້ເນາະ. ເວລາເຮົາປັ່ນເຂົ້າກໍຈະມີຟາງອອກມາ ກໍຈະໄດ້ມາເກັບໄວ້ນະຕົງນີ້ພີ່ນ້ອງ, ເພາະວ່າບ້ານບ່າວຍອດບໍ່ໄດ້ມີລົດກ່ຽວເຂົ້າພີ່ນ້ອງ, ມີແຕ່ລົດປັ່ນເຂົ້າເນາະ, ກໍຈະປະມານນີ້. ແຕ່ຖ້າຫາກວ່າຢູ່ໃນທົ່ງນາເນາະ ກໍຈະປະມານນີ້ເລີຍພີ່ນ້ອງ, ຄືຈະປ່ອຍໃຫ້ຫຍຸ້ຍເນາະ ຕາມທຳມະຊາດເນາະ, ປ່ອຍໃຫ້ຫຍຸ້ຍ ແລ້ວກໍຈະມີຝູງງົວຝູງຄວາຍມາເກັບ ມາກິນ ແລ້ວກໍມາຂີ້ໃສ່ໝ່ອງນີ້ ແລ້ວກໍຈະເປັນຝຸ່ນໄປ. ນີ້ຄືຕາມທຳມະຊາດ. ແລ້ວກໍຊ່ວງໜ້າແລ້ງຄືຊີ້ເນາະ ກໍຈະບໍ່ໄດ້ເຮັດນາເນາະ, ຈະບໍ່ໄດ້ທຳນາ, ທຳນາແຄ່ຊ່ວງລະດູຝົນ ບ້ານບ່າວຍອດເນາະ, ທຳນາແຄ່ຊ່ວງລະດູຝົນ. ນີ້ຄືວິທີເກັບພີ່ນ້ອງ ເກັບຮັກສາເນາະ ຂອງຄົນລາວທາງບ້ານບ່າວຍອດເນາະ, ວິທີເກັບຮັກສາພີ່ນ້ອງ ຄືຈະແບບວ່າບໍ່ໄດ້ເຮັດແບບຄືຄົນໄທເນາະ ທີ່ແບບວ່າເປັນລົດອັດແທ່ງອັດແທ່ງ ຄືບ່າວຍອດຈະແປະໃຫ້ເບິ່ງເນາະ. ນີ້ຄືທາງບ່າວແຈັບເພິ່ນໄດ້ໄປອັນນັ້ນ ໄດ້ໄປຖ່າຍພາບບັນຍາກາດທີ່ແບບວ່າມີຄວາມລ້ຳໜ້າລ້ຳສະໄໝໃນການແບບວ່າເຮັດກະເສດເນາະ, ເປັນຊາວກະເສດຕະກອນໄທ ຄືແບບວ່າມີຄວາມລ້ຳໜ້າລ້ຳສະໄໝກວ່າບ້ານບ່າວຍອດຢູ່ແລ້ວເນາະ. ຄືທາງຫຼັງໆນີ້ກະເປັນແບບວ່າວິທີເກັບຟາງ ຫຼືວ່າວິທີອັດຟາງຄືບ້ານບ່າວຍອດເນາະ, ກໍບ່າວຍອດກໍຈະເຫັນແບບນີ້. ແລະ ເປັນຫຍັງຄືແບບວ່າໄປເຫັນສິ່ງເຫຼົ່ານັ້ນຄືຕື່ນເຕັ້ນເນາະ, ເພາະວ່າມັນແບບວ່າເຮົາບໍ່ເຄີຍເຫັນພີ່ນ້ອງ, ເຮົາບໍ່ເຄີຍເຫັນ ກໍເລີຍແບບວ່າເຮັດໃຫ້ຕື່ນເຕັ້ນເນາະ, ເຮັດໃຫ້ຕື່ນເຕັ້ນ ເຮັດໃຫ້ປະທັບໃຈ. ຄືບ່າວຍອດໄດ້ເຫັນພີ່ນ້ອງ ຄືບ້ານບ່າວຍອດເນາະ ກໍຈະປ່ອຍຫຍຸ້ຍໄປແບບນີ້ເນາະ, ປ່ອຍຫຍຸ້ຍໄປຕາມທຳມະຊາດແບບນີ້ເນາະພີ່ນ້ອງເນາະ. ນີ້ຄືພາບບັນຍາກາດທີ່ແບບວ່າເປັນທຳມະຊາດ, ນີ້ຄືຈະປ່ອຍຫຍຸ້ຍໄປຕາມທຳມະຊາດແບບນີ້, ຈະບໍ່ໄດ້ມີວິທີການອັດຟາງຂາຍເພື່ອສ້າງລາຍໄດ້ໃຫ້ຊາວກະເສດຕະກອນເນາະ, ກໍຈະປ່ອຍຫຍຸ້ຍໄປຕາມທຳມະຊາດເນາະ, ເພາະວ່າເຮັດແຄ່ຄັ້ງດຽວເນາະພີ່ນ້ອງເນາະ, ເຮັດແຄ່ຄັ້ງດຽວໃນປີໜຶ່ງເນາະ, ເຮັດແຄ່ຄັ້ງດຽວ. ແຕ່ຖ້າຫາກວ່າໃນກໍລະນີທີ່ຢາກເກັບໄວ້ເນາະ ຫຼືວ່າແບບວ່າງົວມີໜ້ອຍແລ້ວແບບວ່າກິນບໍ່ໝົດ ກໍຈະປະມານນີ້ພີ່ນ້ອງ ເຫັນບໍ່ເນາະ, ຈະປະມານນີ້ເລີຍເນາະ. ນີ້ຄືວິທີອັດຟາງເນາະ ຫຼືວິທີເກັບຟາງໄວ້ເພື່ອໃຫ້ແບບວ່າກິນຄືລະດູແລ້ງລະດູນີ້ ຫຼືວ່າຖ້າຫາກວ່າຄືຊ່ວງອຶດຫຍ້າເນາະ, ຊ່ວງຝົນຕົກແລ້ວອາດຈະຂັງງົວໄວ້ໃນຄອກເນາະ ກໍຈະໃຫ້ກິນປະມານນີ້ພີ່ນ້ອງເນາະ. ນີ້ຄືວິທີເກັບຟາງໄວ້ເນາະ, ເຊິ່ງວ່າຖາມວ່າແຕກຕ່າງຈາກໄທບໍ່ເນາະ, ຄ່ອນຂ້າງທີ່ຈະແຕກຕ່າງເລີຍພີ່ນ້ອງ, ເພາະວ່າຄືຄົນໄທເພິ່ນຈະແບບວ່າສິ່ງນ້ອຍໆເນາະ, ສິ່ງນ້ອຍໆເຫຼົ່ານີ້ເພິ່ນກໍຈະແບບວ່າເກັບໄວ້ຕຸນເນາະ, ເກັບໄວ້ຂາຍ. ຄືຈັ່ງມີຕໍນີ້ກໍຄືຈະສາມາດອັດຟາງໄດ້ເນາະ, ແຕ່ວ່າອັນນີ້ມັນຫຍຸ້ຍໄປແລ້ວພີ່ນ້ອງ, ມັນດົນແລ້ວເນາະ, ກໍເຮັດໃຫ້ການຫຍຸ້ຍໄປແລ້ວເນາະ. ກໍຄືຈັ່ງທີ່ເຫັນ ກໍຄືຈະມີຝູງງົວຝູງຄວາຍອອກມາເລັມກິນຫຍ້າແບບນີ້ເນາະ, ແລ້ວກໍຈະເຮັດໃຫ້ເຫັນວ່າ ໃນການທີ່ແບບວ່າເຮົາໄປເຫັນສິ່ງທີ່ຈະເລີນ ມັນກໍຄ່ອນຂ້າງທີ່ຈະແບບວ່າຕື່ນເຕັ້ນເນາະ, ຕື່ນເຕັ້ນ ເພິ່ນກໍເລີຍອົດໃຈທີ່ຈະຖ່າຍບໍ່ໄດ້ພີ່ນ້ອງ, ອົດໃຈທີ່ຈະຖ່າຍບໍ່ໄດ້ເນາະ. ມັນກໍຈະປະມານນີ້ພີ່ນ້ອງ ແບບວ່າປະໃຫ້ເປື່ອຍ ປະໃຫ້ຫຍຸ້ຍແບບນີ້ເລີຍເນາະ ປະໃຫ້ເປື່ອຍໃຫ້ຫຍຸ້ຍແບບນີ້ ຄືພາບທຳມະຊາດເນາະ ບ້ານບ່າວຍອດເນາະ. ແຕ່ແບບວ່າເຮົາໄປເຫັນນະ ເຮົາກໍຕື່ນເຕັ້ນເນາະ ເຫັນຢູ່ຝັ່ງໄທ ເຮົາກໍຕື່ນເຕັ້ນ ເຮົາກໍເລີຍແບບວ່າມານຳມາສະເໜີແບບຊີ້ນະພີ່ນ້ອງເນາະ. ເປັນຄືແບບວ່າ ຄືພໍ່ແມ່ບ່າວຍອດກໍຍັງບໍ່ທັນໄດ້ເຄີຍເຫັນໃນທີ່ແບບວ່າມີລົດອັດຟາງລົດຫຍັງ ບ່າວຍອດກໍຢາກຖ່າຍໃຫ້ເບິ່ງຢູ່ເນາະ ຢາກຖ່າຍໃຫ້ເບິ່ງຢູ່ ແບບວ່າມັນເປັນພື້ນທີ່ທີ່ຄົນລາວນະ ແບບວ່າບໍ່ຮູ້ຊ້ຳວ່າ ການເຮັດແບບນີ້ເນາະ ມີຢູ່ຈິງ ການທຳແບບນີ້ມີຢູ່ຈິງເນາະ. ຄືຈັ່ງບ້ານບ່າວຍອດນະພີ່ນ້ອງ ກໍຈະປ່ອຍພື້ນທີ່ເນາະ ທີ່ແບບວ່າ ບາງເທື່ອຄືເຮົາໄປເບິ່ງທາງຝັ່ງໄທ ແບບວ່າມັນມີລາຍໄດ້ ມັນມີແບບວ່າສິ່ງທີ່ພັດທະນານະພີ່ນ້ອງ ມັນຈະມີແບບວ່າສິ່ງທີ່ເຮົາແຕກຕ່າງ ສິ່ງທີ່ເຮົາບໍ່ເຄີຍເຫັນເນາະ ມັນມີຫຼາຍ. ແຕ່ວ່າເປັນຫຍັງຄືແບບວ່າຕື່ນເຕັ້ນຂະໜາດນັ້ນ ເປັນຫຍັງຄືແບບວ່າ ວ່າຄົນໄທເກັ່ງເນາະ ບາງຄົນກໍແບບວ່າ ວ່າຍ້ອງເອົາຍອດວິວ ບໍ່ແມ່ນນະພີ່ນ້ອງ. ນີ້ກໍຄືເຮົາຈະເບິ່ງໄດ້ຕາມຕົວຈິງ ເບິ່ງຕາມວິຖີຊີວິດເນາະ ຕາມຊົນນະບົດ ມັນຈະເຫັນໄດ້ເຖິງຄວາມແຕກຕ່າງ ຈະເຫັນໄດ້ເຖິງການທຳເນາະ. ດຽວບ່າວຍອດຈະໄປຖ່າຍວິທີທຳປູກມັນ ຫຼືວ່າວິທີທຳການກະເສດໃນ ສປປ ລາວ ຈະຄືກັນບໍ່ ດຽວບ່າວຍອດຈະໄປຖ່າຍໃຫ້ເບິ່ງເນາະ. ເພາະວ່າປີນີ້ຄືການກະເສດ ການທຳການກະເສດໃນລາວຄືແບບວ່າຄ່ອນຂ້າງທີ່ຈະຕົກຕ່ຳ ບາງຄົນກໍຈະແບບວ່າບໍ່ໄດ້ນັ້ນດ້ວຍຊ້ຳພີ່ນ້ອງ ບໍ່ໄດ້ແບບວ່າເກັບກ່ຽວດ້ວຍຊ້ຳ. ຢ່າງເຊັ່ນການປູກມັນ ກໍບາງຄົນກໍຈະບໍ່ໄດ້ກົ່ນດ້ວຍຊ້ຳ ປ່ອຍຖິ້ມລ້າງໄປ ເພາະວ່າມັນປີນີ້ກໍບໍ່ເປັນລາຄາພີ່ນ້ອງເນາະ. ນີ້ຄືບ່າວຍອດໄດ້ໃຫ້ເຫັນເນາະ ນີ້ຄືພື້ນທີ່ແບບດຽວກັນເນາະ ພື້ນທີ່ແບບດຽວກັນ ແຕ່ສາມາດທີ່ຈະສ້າງໄດ້ຄ່ອນຂ້າງແຕກຕ່າງກັນເນາະ. ຄືວ່າຢູ່ໃນພື້ນທີ່ຕົງນີ້ເນາະ ກໍເປັນພື້ນທີ່ທົ່ງນາຄືກັນເນາະ ແລະ ຫຼາຍຄົນກໍເປັນຫຍັງຄືວ່າປ່ອຍໃຫ້ເສຍໄປ ຄືແບບວ່າບໍ່ທຳການອັດຟາງອັດແທ່ງໄວ້ຂາຍເນາະ. ມັນຂາຍ ໜຶ່ງກໍຖາມວ່າຂາຍໄດ້ ມັນກໍຂາຍໄດ້ແຫຼະພີ່ນ້ອງ ບ່າວຍອດຄິດວ່າມັນກໍຂາຍໄດ້ແຫຼະ ແຕ່ວ່າມັນບໍ່ມີເຄື່ອງມືທີ່ຈະເຂົ້າມາຊ່ອຍເນາະ. ເພາະວ່າເຄື່ອງມື ຫຼືວ່າອຸປະກອນໃນການທີ່ເຮົາຈະເຮັດຢ່າງໃດຢ່າງໜຶ່ງ ນັ້ນກໍຄືຕ້ອງອາໄສຈາກປະເທດໄທເນາະ ໄດ້ມາຈາກປະເທດໄທ. ແຕ່ຢູ່ໃນພື້ນທີ່ສ່ວນຄົນລາວເຮົາເນາະ ບໍ່ສາມາດທີ່ຈະຜະລິດເອງໄດ້ ບໍ່ສາມາດທີ່ຈະຕອບໂຈດໄດ້ເນາະພີ່ນ້ອງເນາະ. ມັນກໍເປັນອີກໜຶ່ງເຫດການ ໜຶ່ງສະຖານທີ່ທີ່ເຮົາເຫັນແລ້ວ ເຮົາກໍອົດມານຳສະເໜີບໍ່ໄດ້ເນາະພີ່ນ້ອງເນາະ. ກໍສຳລັບຄລິບນີ້ ຜູ້ໃດທີ່ເຂົ້າເບິ່ງແລ້ວກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມເນາະພີ່ນ້ອງເນາະ. ສຳລັບວັນນີ້ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສຳບາຍດີເບິດສູ່ຜູ້ສູ່ຄົນ.